ຄົນໄທໄປທ່ຽວຢູ່ລາວເຈີດີອີກແລ້ວພີ່ນ້ອງ ຖືກເນາະ ສຳພະເວສີກອງຫຼອນລາວເນາະ ດັກປຸ້ນອີກແລ້ວພີ່ນ້ອງ ເປັນເງິນ 2 ລ້ານກີບເນາະ ທີ່ເຂົາໄປເປັນຄາລາວານ ຄືມີລົດ ມໍເຕີໄຊ ລົດຈັກ ລົດວິບາກ ອີ່ຫຍັງປະມານນີ້ນະ ເຂົ້າໄປທ່ຽວ 19 ຄັນ ຖືກດັກປຸ້ນ ຫຼືວ່າລັດປຸ້ນ ເປັນຈັ່ງໃດໄປເບິ່ງກັນ. ຄັບ ສະບາຍດີ ແລະກະສະຫວັດດີ FC ທັງຝັ່ງໄທ ແລະກະຝັ່ງລາວເນາະ ຂະແໜເນາະ ໄປເບິ່ງຄລິບກັນຈັກຄາວພີ່ນ້ອງ. ໄປຊິໄປຖາມວ່າມີປ້ຳມີນ້ຳມັນບໍ່ ໃສ່ບໍ່ມີ ໄກ ໄກກໍອອກໄປນີ້ ບໍ່ມີ ບໍ່ມີ ດີໆ ມາສ່ອງມາເບິ່ງກໍດີຄືກັນນະຄັບ. ດີມາລົດເຂົາເພ ຊິອອກພຸ້ນແຫຼະ ອອກໄປແລ້ວແຫຼະ. ດຽວເອົາກະດາດທິດຊູໃສ່ກ່ອນ. ຖາມຢູ່ວ່າລົດເຈົ້າຈັກຄັນ? 20 ຄັນ 20 ຄັນພໍດີ 19 ຄັນ 19 ເຮີ້ຍ ເຮັດມື ນີ້ ດຽວ ເອົາມາໃສ່ລົດ ໃສ່ລົດ ໂອ້ ໃບແຕ່ງຕັ້ງເທົ່າໃດເນາະ? ມີແຕ່ພາສະປອດ ພາສະປອດແຫຼະ ພາສະປອດແມ່ນບໍ່? ໄປເປັນທົວ ໂອ້ ໄປທົວມີຢູ່ ໄປທົວ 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 ໃສ່ເບິ່ງ ມັນຢູ່ໃນກະເປົາເລີຍ ສະພາບການຄືໄດ້ຮູ້ຢູ່ນະ ແມ່ນຕະວ່າ ຮະ ຫຍັງເກາະ? ຢູ່ໃນໂພສມີການລະບຸວ່າເນາະ ປະມານ 2 ລ້ານກີບ ເພິ່ນຢາກໄດ້ຫັ້ນນະພີ່ນ້ອງ ກໍຕົກເປັນເງິນໄທປະມານ 1,400 1,500 ນີ້ແຫຼະ ສຸດທ້າຍກໍຕໍ່ລອງໄດ້ເຫຼືອປະມານ 600,000 ກີບ ເທົ່າກັບເງິນໄທກໍປະມານ 800 ນີ້ແຫຼະ 800 ກວ່າບາດນີ້ແຫຼະ ປະມານນີ້ແຫຼະ. ຖາມວ່າມີໜ້າທີ່ອີ່ຫຍັງ ກອງຫຼອນຊິໄປຈັບ ເປັນຕຳຫຼວດທ່ອງທ່ຽວບໍ່ ຫຼືຈະມີໜ້າທີ່ອີ່ຫຍັງໄປກວດພາສະປອດ ຫຼືວ່າໄປກວດອີ່ຫຍັງ ຫຼືວ່າໄປຕວດອີ່ຫຍັງທີ່ມັນບໍ່ແມ່ນໜ້າທີ່ຂອງເຈົ້າຂອງເນາະ. ກອງຫຼອນມີໜ້າທີ່ຮັກສາຄວາມສະຫງົບ ຄວາມລຽບຮ້ອຍ ເລື່ອງຂີ້ລັກມັກສົກອີ່ຫຍັງປະມານ ເລື່ອງກິນນ້ຳກະທ່ອມ ອັນນີ້ໂອເຄ ແຕ່ໄປຕວດເນາະ ຫຼືວ່າໄປກວດເຈົ້າໜ້າທີ່ນີ້ ພວກເຈົ້າມີໜ້າທີ່ອີ່ຫຍັງ? ຫຶ? ຫຼືວ່າຢາກໃຫ້ເຂົາມາທ່ຽວແລ້ວຄັ້ງດຽວຈົບເລີຍແມ່ນບໍ່? ຢາກໃຫ້ເຂົາຊ່າເຂົາລືແມ່ນບໍ່? ບັດກັບຄົນຈີນພວກເຈົ້າກ້າເຮັດບໍ່? ຫຶ? ຄົນໄທເຂົາມາທ່ຽວປະເທດລາວມັນກໍດີເນາະ ເອົາລົງໂຊຊຽວ ເອົາລົງອິນເຕີເນັດ ເອົາລົງເວັບໄຊ ກໍຄົນຕ່າງຊາດເຂົ້າໄປອ່ານເບິ່ງ ໂອ້ ໝ່ອງນີ້ໜ້າທ່ຽວ ຫຼືວ່າຄົນປະເທດອື່ນໆເຫັນໃນເວັບໄຊກໍ ໂອ້ ປະເທດລາວໜ້າທ່ຽວ ເປັນທຳມະຊາດດີ ເອົາລົດວິບາກເຂົ້າໄປໄດ້ ເຂົາກໍຢາກມາ. ແຕ່ຖ້າມາເຮັດແນວນີ້ເປັນຈັ່ງໃດ? ທຳລາຍການທ່ອງທ່ຽວເນາະ ນີ້ຄືການທຳລາຍການທ່ອງທ່ຽວ. ລົດໃຫຍ່ປານນັ້ນເນຍ 19 ຄັນນະ ເປັນຄາລາວານມາແບບນັ້ນນະ ຄັນເຂົາບໍ່ມີໜັງສືຖືກຕ້ອງ ເຂົາຊິເອົາເຂົ້າມາເຮັດອີ່ຫຍັງ? ຊິມາປຸ້ນເອົາແບບໜ້າລ້ານໆ ມັນເກີນໄປບໍ່? ຄັນເຂົາບໍ່ມີພາສະປອດ ບໍ່ມີໜັງສືຖືກຕ້ອງ ເຂົາຊິເອົາເຂົ້າມາຕັ້ງ 19 ຄັນ ເປັນຄາລາວານມາແບບຈັ່ງຊີ້ນີ້ ຄິດໄດ້ຈັ່ງໃດວະ? ກອງຫຼອນນີ້ ເອົາແບບຄົນມີຄວາມຮູ້ ເອົາແບບຄົນທີ່ມັນມີຫຼັກການກວ່ານີ້ ຮູ້ຈັກແຍກແຍະ ຮູ້ຈັກຄິດອີ່ຫຍັງທີ່ມັນເປັນເຫດເປັນຜົນນີ້ ມີບໍ່ພີ່ນ້ອງ? ຫຼືວ່າປະເທດລາວຕ້ອງການຄົນແບບນີ້ໄປຮັບໃຊ້ສັງຄົມ ເພື່ອໄປຮີດໄຖ ຫຼືເພື່ອອີ່ຫຍັງກໍແລ້ວແຕ່ ເພື່ອໄປສະແດງຄວາມຈອງຫອງ ໄປສະແດງກ້າມດາກ ແລະທີ່ສຳຄັນນີ້ມີປືນໄປນຳ ມີປືນໄປນຳແບບນີ້ ເຂົາຕົກໃຈ. ເພາະວ່າຫຍັງ? ເພາະວ່ານັກທ່ອງທ່ຽວເຂົາບໍ່ເຄີຍເຫັນດອກວ່າ ຊິເອົາອາວຸດຄົບມື ເອົາອາວຸດສົງຄາມກໍວ່າໄດ້ເນາະ ເຕັມທີ່ກໍມີກະບອງກັບປືນພົກສັ້ນເໜັບແອວແຄ່ນັ້ນ. ເອົາອາວຸດສົງຄາມໄປລັດເຂົາແບບນີ້ ຫ້ວຍ ມັນຕົກໃຈແລ້ວບາດນີ້ ອີ່ຫຼີ. ເພາະວ່າວັດທະນະທຳໃນປະເທດເຂົາບໍ່ມີການຖືອາວຸດສົງຄາມແບບນີ້ ເອີ້ນໄດ້ວ່າເປັນອາວຸດສົງຄາມເດ້ນີ້ ເປັນໄລເຟິນ ຫຼືເປັນອີ່ຫຍັງ ເປັນເຊກາເຊບໍ ຫຼືອີ່ຫຍັງກໍບໍ່ຮູ້ ທີ່ມັນບໍ່ມີແມັກກາຊີນນະ ເຊກາເຊ ປືນໄລເຟິນຂອງສະໄໝຍີ່ປຸ່ນປົກຄອງລາວນະ ເຈົ້າສຸພານຸວົງເນາະ ໄດ້ຮັບອາວຸດຈາກຍີ່ປຸ່ນເນາະ ໃນການຊ່ວຍເຫຼືອເພື່ອຊິປົດແອກຝຣັ່ງເສດ ກໍເລີຍອາວຸດເຫຼົ່ານີ້ກໍຍັງຕົກຄ້າງຢູ່ປະເທດລາວຢູ່ຄືເກົ່າ ສະໄໝທີ່ຍີ່ປຸ່ນບໍ່ທັນແພ້ສົງຄາມ. ນັ້ນແຫຼະພີ່ນ້ອງ ຈັ່ງໃດກໍຢ່າເນາະ ການເຮັດແບບນີ້ຄືການທຳລາຍການທ່ອງທ່ຽວລາວ. ຮູ້ຢູ່ໃສອາຍເຖິງຫັ້ນ. ມັນສະແດງເຖິງຫຍັງແດ່? ມັນສະແດງເຖິງຄວາມອັດຕະຄັດ, ມັນສະແດງເຖິງຄວາມບໍ່ມີລະບຽບວິໄນ. ປະເທດລາວນີ້ຄວນຊິມີເຈົ້າໜ້າທີ່ທີ່ແບບມີໜ້າທີ່ເປັນຂອງເຂົາໂດຍສະເພາະ, ຢ່າງເຊັ່ນວ່າ ຄົນຊິມາຕວດ ຫຼືວ່າມາກວດຄົນນັກທ່ອງທ່ຽວຈັ່ງຊີ້ນະ ມັນຕ້ອງເປັນຕຳຫຼວດທີ່ກ່ຽວຂ້ອງ, ຕຳຫຼວດນັກທ່ອງທ່ຽວ, ຕຳຫຼວດທ່ອງທ່ຽວ ຫຼືຕຳຫຼວດອີ່ຫຍັງກໍແລ້ວແຕ່ທີ່ມີສ່ວນກ່ຽວຂ້ອງກັບຄວບຄຸມຄົນຕ່າງປະເທດ ມັນຕ້ອງມີຕ່າງຫາກ, ບໍ່ແມ່ນວ່າຊິເອົາຄົນແບບຈັ່ງຊີ້. ຫ້ວຍ ໃນເມື່ອອຳນາດມັນຢູ່ໃນມືແລ້ວ ມັນກໍມ່ວນຕິພີ່ນ້ອງ. ອຳນາດຢູ່ໃນມື ມັນຈະເອີ້ນເອົາເງິນກໍໄດ້ເນາະ, ມັນກໍຈະຄິດວ່າຄົນເຫຼົ່ານັ້ນທີ່ເປັນເຫຍື່ອນັ້ນ ອາດຊິອີ່ຫຍັງທີ່ບໍ່ມີຄວາມຮູ້ກ່ຽວກັບກົດໝາຍປະເທດລາວ, ບໍ່ສາມາດທີ່ຈະຮີດໄຖໄດ້ ຫຼືວ່າປຸ້ນໄດ້. ມັນກໍເກີນໄປເນາະພີ່ນ້ອງເນາະ, ບໍ່ແມ່ນວ່າເຂົາເປັນຄົນຕ່າງຊາດເນາະ. ເລື່ອງຕຳຫຼວດໄທເນາະ ກຳລັງຜ່ານພົ້ນໄປເນາະ ທີ່ວ່າໄປຮີດໄຖເອົາເງິນນັກທ່ອງທ່ຽວລາວ, ບາດນີ້ຊິມາເອົາຄືນບໍ່ດຽວນີ້. ແຕ່ວ່າຄົນໄທເຂົາຊ່ອຍກັນລຸມວິຈານໄດ໋, ແຕ່ວ່າຢາກຮູ້ວ່ານີ້ ເລື່ອງນີ້ຄົນລາວຊິມີໜ້າໃດ, ພວກອິນຟລູເອນເຊີໜ້າໃດນີ້ຊິມາເຮັດຂ່າວ ຊິມາວິຈານກ່ຽວກັບເລື່ອງນີ້ບໍ່ນະ? ກ້າບໍ່ຮະ? ຫຼືວ່າກ້າແຕ່ກັບຄົນທີ່ອອກມາຮຽກຮ້ອງ? ຫຼືວ່າກ້າກັບຄົນທີ່ເຂົາກ້າວິພາກວິຈານ ແລ້ວກະອອກຮ້ອນອອກລົນ ຢູ່ບໍ່ໄດ້ ວ່າຄົນນີ້ຫົວສູງກວ່າ ອີ່ຫຍັງປະມານນີ້ ເກີດຄວາມລິດສະຫຍາຂຶ້ນມາ ບໍ່ໄດ້ ໄປເວົ້າໃຫ້ພັກລັດຂ້ອຍ ພັກລັດຂ້ອຍເນຍ ມັນເຮັດແບບນີ້ກະຢ່າ ປະມານນີ້ບໍ່ພີ່ນ້ອງ? ເຖິງແມ່ນວ່າຈິດໃຈອາດຊິບໍ່ໄດ້ຄິດ ແຕ່ວ່າການສະແດງອອກ ການໄປຕໍ່ຕ້ານຜູ້ທີ່ເຂົາວິພາກວິຈານເນາະ ການເຮັດວຽກຂອງລັດຖະບານ ຫຼືວ່າໜ່ວຍງານໃດກໍຢ່າທີ່ເອີ້ນວ່າເປັນກອງຫຼອນ ຫຼືຫຍັງກໍແລ້ວແຕ່ ທີ່ວ່າມາຮັກສາຄວາມສະຫງົບນີ້ ມັນກໍເຄິ່ງໆກາງໆເນາະພີ່ນ້ອງເນາະ. ຄັນມາເຮັດແບບນີ້ນີ້ເສຍຫຼາຍພີ່ນ້ອງ. ແອດມິນເບິ່ງແລ້ວເນຍ ມັນບໍ່ສົມຄວນທີ່ຈະໃຫ້ກອງຫຼອນເນຍ ທີ່ບາງຄົນເນຍຮຽນຈົບປະຖົມຫຼືບໍ່ກໍບໍ່ຮູ້ເນາະ, ພຽງແຕ່ວ່າເອີ້ນວ່າມີເສັ້ນມີສາຍ ຍາດຕິພີ່ນ້ອງ ເປັນນາຍບ້ານບໍ່ ຫຼືອີ່ຫຍັງກໍແລ້ວແຕ່ເນາະ ກໍເອົາກັນຂຶ້ນມາ. ພວກກອງຫຼອນເຂົາກໍເງິນເດືອນກໍບໍ່ມີ ຫຼືບໍ່ກໍບໍ່ຮູ້ລະ ດົນໆຈັ່ງຊິໄດ້ເບ້ຍລ້ຽງ ດົນໆເທື່ອໜຶ່ງວ່າຊັ້ນຊະ ເບ້ຍລ້ຽງເຂົາໃຫ້ມານະ ແຕ່ຈັກຊິໄດ້ຈັກບໍ່ໄດ້ກໍບໍ່ຮູ້ ເພາະວ່າເນາະ ຕາສີຕາສາມາເປັນກອງຫຼອນຫັ້ນນະ. ຄືເຫັນທີ່ຄລິບທີ່ຜ່ານມາ ແອດມິນກໍເຄີຍເຮັດ ແມ້ແຕ່ຄົນລາວແທ້ໆນີ້ກໍຍັງຖືກເນາະພີ່ນ້ອງ ກໍຍັງຖືກກອງຫຼອນຊຸມນີ້ມາຮີດໄຖ ຫຼືວ່າຂູດຮີດ ຫຼືປຸ້ນອີ່ຫຍັງກໍແລ້ວ ແອດມິນຂໍອະນຸຍາດໃຊ້ຄຳວ່າປຸ້ນເນາະ ໃຫ້ມັນຖືກຕ້ອງຫັ້ນນະ. ເຮັດຈັ່ງໃດກໍໄດ້ ມັນເຮັດຈັ່ງໃດກໍຄື ເຂົາເປັນນັກທ່ອງທ່ຽວຄົນຕ່າງຊາດ ເຮົາຢາກວ່າຈັ່ງໃດກໍໄດ້ ຊິຮຽກຮ້ອງເອົາຈັ່ງໃດກໍໄດ້ ຊິເອົາເທົ່າໃດກໍໄດ້ ເອົາອາວຸດສົງຄາມມາຖືໃຫ້ຢ້ານ ຫຼືຈັ່ງໃດ ເຂົາກໍຊິຍອມເອງ ປະມານ ໜ້າຊິເຮັດຫຼາຍເທື່ອແລ້ວແຫຼະ ຄັນເບິ່ງແລ້ວເນາະ. ຄັນບໍ່ເຮັດຫຼາຍເທື່ອ ມັນຄືຊິບໍ່ກ້າອອກມາແບບນີ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກເດີພີ່ນ້ອງ ຝາກເບິ່ງເນາະ ເຈົ້າໜ້າທີ່ບ້ານເມືອງເນາະ ອຳນາດການປົກຄອງເນາະ ຄິດດີໆ ຊິເຮັດແບບນີ້ເນາະ ຊິໃຫ້ກອງຫຼອນພວກນີ້ອອກມາຮີດໄຖນັກທ່ອງທ່ຽວ ຫຼືອີ່ຫຍັງກໍແລ້ວແຕ່ ທີ່ມັນເປັນຢ່າງທີ່ເປັນປະເດັນຢູ່ທຸກມື້ນີ້ ຫຼືວ່າແມ່ນໃຜກໍຢ່າ ຊິມາຄົນດຽວ ຫຼືເປັນຄາລາວານກໍແລ້ວແຕ່ ມັນຕ້ອງປະສານງານກັນວ່າ ຄາລາວານເຫຼົ່ານີ້ນີ້ມາຖືກຕ້ອງບໍ່ ຫຼືຈັ່ງໃດ ຈັ່ງເຂົ້າໄປຫາເຂົາເນາະ. ມັນໄປເຮັດໃຫ້ເສຍບັນຍາກາດ ເຮັດໃຫ້ເສື່ອມເສຍ ເຮັດໃຫ້ເຂົາຊິບໍ່ເຂົ້າມາປະເທດລາວເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບຄຸນສຳລັບທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດແຊ ເພື່ອເປັນກຳລັງໃຈຕໍ່ໄປ. ກ່າວຄຳວ່າ